ສະບາຍດີ ສະບາຍດີທຸກຄົນ. ມື້ນີ້ພົບກັບຊ່ອງໄກ່ແກ້ວລອດຄົນຊາວລາວໃຕ້ເນາະທຸກຄົນ. ມື້ນີ້ເຮົາມາກິນເຂົ້າປຸ້ນແຈ່ວຂີງເນາະ ມາກັບທ່ານປະທານຄືເກົ່າທຸກຄົນ ຢູ່ບ້ານຫຼັກເມືອງ ນະຄອນປາກເຊເນາະທຸກຄົນ. ຖ້າເບິ່ງໃສ່ຫຼາຍນຳກໍຢ່າ ປາໄວ້ຄົນເຖົ້າກິນ ຄົນໜຸ່ມກິນຊີ້ນ. ຄົນເຖົ້າບໍ່ມີແຂ້ວ. ຄົນເຖົ້າບໍ່ມີແຂ້ວ. ໃສ່ເຂົ້າປຸ້ນເນາະທຸກຄົນ. ເປັນໄງຄັບ ເປັນໄງຄັບ ເປັນໄງຄັບ? ໜ້າກິນນະຊິ ຂ້ອຍເຮັດໜ້າກິນ. ປຸ້ນແຈ່ວຂີງເນາະ ປຸ້ນແຈ່ວຂີງ. ແຊບບໍ່? ເປັນຈັ່ງໃດ? ເປັນຈັ່ງໃດລົດຊາດ? ແຊບບໍ່? ຊີ້ນໝູລວກ. ຜັກແກ້ມເພິ່ນກໍຈະໃຫ້ມາແບບນີ້ເນາະ ຜັກລວກ ແລ້ວກໍຈະມີຖົ່ວງອກ ມີຜັກຊູ ຜັກຊູລວກ. ແຊບເນາະ. ກິນເບິດຢູ່ບໍ່? ເຫຼືອຕິວໜຶ່ງ. ຖ້າທ້ອງລົງກິນໃໝ່ຫວາ? ອະຕິ ຂ້າງກະທາກ. ໃນສຸດກໍເບິດແລ້ວເນາະທຸກຄົນເນາະ. ນັ່ງຕະໝໍຕະໝໍໄປຕິກັບ ໄປ. 251,000. ຫຼັງຈາກກິນເຂົ້າປຸ້ນແຈ່ວຂີງແລ້ວ ແລ້ວເຮົາກໍກຳລັງຊິກັບເນາະທຸກຄົນເນາະ. ອາກາດກໍຮ້ອນອົບເອົ້າຫຼາຍພີ່ນ້ອງເອີຍ. ໃຄແຕ່ວ່າຢູ່ໃນຫ້ອງບ່ອນເຮົາກິນເນາະ ມັນກໍເປັນຫ້ອງແອນະ ມີຫ້ອງແອເນາະ ນັ່ງກິນສະບາຍ.